ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຊ່ວງນີ້ແມ່ນຊ່ວງປາຍເດືອນ 5 ປີ 2025 ນະພີ່ນ້ອງ. ບ່າວຄຳຈະພາເລາະສຳຫຼວດທາງເລກ 8 ເສັ້ນທາງແບ່ງວຽງຄຳໄປທີ່ຫຼັກ 20 ໄປເບິ່ງນຳກັນວ່າສະພາບເສັ້ນທາງນີ້ຈະເປັນຈັ່ງໃດ. ຕິດຕາມໄປນຳກັນເລີຍພີ່ນ້ອງເອີຍ. ໄປ ຫຼັກ 20 97 ກິໂລແມັດ ບໍ່ໄກບໍ່ໄກນະພີ່ນ້ອງ. ໄປເບິ່ງນຳກັນ. ແຕ່ວ່າຊ່ວງນີ້ເອົາເອກລົງກ່ອນນະພີ່ນ້ອງ, ບໍ່ໃຫ້ໄປນຳລະ. ໂອເຄ ໂອເຄ ໄປໂລດ ກູບໍ່ໄປນຳ. ໄປພີ່ນ້ອງເອີຍ ພໍ້ກັນເນາະ. ເດີນທາງຕໍ່. ຈອດນີ້. ເຂົ້າມາກະເປັນເຮືອນພັກນະພີ່ນ້ອງ, ໂຮງແຮມເພັດສະໝອນ. ເອກວ່າຄືນໜຶ່ງປະມານ 200,000 ປາຍເນາະ, 250,000. ໂຕນີ້ແມ່ນເສັ້ນທາງທີ່ຈະໄປສູ່ຫຼັກ 20. ເອົາ ເບິ່ງນຳກັນເນາະ, ເສັ້ນທາງຫຼັກ 20 ໃນປັດຈຸບັນໃນຊ່ວງເດືອນພຶດສະພານີ້ເປັນຈັ່ງໃດ? ທາງຍາກແທ້ບໍ່ ຫຼືວ່າທາງດີແລ້ວ? ຕິດຕາມໄປນຳກັນ, ບ່າວຄຳຄອຍອັບເດດໃຫ້ເບິ່ງນະພີ່ນ້ອງເນາະ. ມື້ນີ້ອາກາດດີເນາະ, ບໍ່ຮ້ອນບໍ່ໜາວ ໄດ້ເລື່ອງເລີຍ. ຮ້ານປີ້ງແບ້ປີ້ງເອີຍ ຮ້ານປີ້ງເປັດ ຄົບຢູ່ນີ້. ດອກໄມ້ຍາມນີ້ກຳລັງງາມພີ່ນ້ອງເອີຍ. ເສັ້ນທາງກໍໄປໄດ້ເລື້ອຍໆເນາະ, ລະຫວ່າງເຂົ້າມາແຕ່ທາງແບ່ງ ເຂດບ້ານນ້ຳພົງເນາະ, ທ້ອງຟ້າສວຍງາມເລີຍແຫຼະເນາະ ຊ່ວງນີ້ນະ, ຕົ້ນໄມ້ໃບຫຍ້າກໍຂຽວດີ. ບ້ານເມືອງເຮົາໃນຊ່ວງທ້າຍເດືອນ 5 ນະພີ່ນ້ອງ. ບຸນບັ້ງໄຟເນາະຊ່ວງນີ້. ຝຣັ່ງກໍຂີ່ລົດມາທ່ຽວຫຼາຍເນາະ, ສາຍໝອກສວຍງາມເລີຍເນາະ, ໄດ້ເລື່ອງ. ຈາກນີ້ຫ່າງຈາກດ່ານນ້ຳພາວ 115 ກິໂລແມັດ, ຖືວ່າບໍ່ໄກບໍ່ໄກນະພີ່ນ້ອງ, ປະມານ 1 ຊົ່ວໂມງປາຍ 2 ຊົ່ວໂມງກໍຈະຮອດແລ້ວເນາະ. ແຕ່ວ່າທາງພູຫັ້ນນະເນາະ, ຄັນວ່າທາງທຳມະດາກໍຊົ່ວໂມງໜຶ່ງຮອດເນາະ. ສວຍງາມ ສວຍງາມ ທຳມະຊາດຍາມນີ້ ກ້ອນເມກກ້ອນເຟືອງ ໂອເຄເລີຍພີ່ນ້ອງ. ບ້ານນ້ຳພົງເນາະ. ແວ່ຕະຫຼາດຂ້າງທາງນະພີ່ນ້ອງ. ມີຫຍັງຂາຍເດ້ເນາະຕະຫຼາດນີ້? ດຽວຍ່າງເບິ່ງກ່ອນ. ຕະຫຼາດນີ້ມັນກ່ອນຂຶ້ນຄ້ອຍພູຜາມ່ານເດີພີ່ນ້ອງເດີ. ເບິ່ງຜັກເບິ່ງຫຍ້າເພິ່ນກ່ອນ. ຖົງເທົ່າໃດແມ່? ຖົງ 10,000. ປະໄວ້ຈັກມື້ນີ້ ມັນຈັ່ງຊິ ປະໄວ້ຈັກມື້ມັນຈັ່ງຊິເນົ່ານີ້? ນີ້ຮະ ຈັກແຫຼະກໍບໍ່ຮູ້ແຫຼະ ຄັນມັນດຳແລ້ວກໍຖິ້ມ. ເອົາມາໄວ້ນີ້ກໍດົນໄດ້ 2-3 ມື້ຍັງໄດ້ຢູ່. ໝາກແຂ້ງ ໝາກເຂືອ ໝາກເຜັດ ກະປູກໍມີ ຕົບປາດ ໂອ້ ຂຽດຂາຍາວ ກະປູ. ມ່ວງອີ່ຫຍັງອັນນີ້? ມະມ່ວງຕອກກັບມະມ່ວງໄຂ່. ຖົງເທົ່າໃດນີ້? 10,000. ອ່ະ ມ່ວງຖົງໜຶ່ງ. ຊື້ບັກມ່ວງພີ່ນ້ອງ ຄິດວ່າຊິມີຜັກຫຼາຍ ບໍ່ມີເນາະ ຜັກ ມີຜັກໜ້ອຍໜຶ່ງ. ນີ້ຜັກກູດນີ້ຫຼາຍແທ້. ບໍ່ຊ່າງກິນ. ປາດຸກກໍມີ. ດຽວຈ່າຍເງິນໄປກ່ອນ ແລ້ວກະເດີນທາງຕໍ່ເນາະ. ກຳລັງເລີ່ມຂຶ້ນສູ່ພູຜາມ່ານແລ້ວພີ່ນ້ອງ. ໂອ້ ເສັ້ນທາງລະດູຝົນນີ້ສວຍງາມອີ່ຫຼີເນາະ, ມີປ່າໄມ້ໃບຂຽວອຸ້ມທຸ່ມດີ ຊ່ວງຕົ້ນຝົນນີ້ ເຮັດໃຫ້ສັດສາວາສິ່ງນີ້ເບີກບານເນາະ. ລົດນີ້ກໍເອົາແຕ່ຊິແຊງເນາະ, ບໍ່ຢ້ານບໍ່ແຊງລົງພູນີ້ເນາະ. ລົດທາງຍັງວ່ານ້ອຍ ແລ້ວມາແຊງກັນອີກບາດນີ້. ຄ່ອຍໄປກັບພີ່ນ້ອງເນາະ ຖ່າຍເປັນໄລຍະໆ ໃຫ້ກັນໄດ້ເບິ່ງ. ອັນນີ້ແມ່ນທາງຂຶ້ນພູຜາມ່ານເນາະ. ຕອນນີ້ກໍຊິຮອດຈຸດຊົມວິວພູຜາມ່ານແລ້ວນະພີ່ນ້ອງ. ແຕ່ວ່າພາໄປເບິ່ງຫຼາຍເທື່ອແລ້ວແຫຼະ. ຮອບນີ້ກໍຊິພາຂີ່ກາຍຊື່ໆເນາະ ວ່າເພິ່ນຍັງມີຄົນມາທ່ຽວບໍ່ ຫຼືວ່າເປັນຈັ່ງໃດແລ້ວເນາະ. ລົດເມມາຈາກຫວຽດກໍຫາກໍຮອດນີ້. ລົດເມອອກຈາກຊາຍແດນປະມານ 9 ໂມງ 10 ໂມງເນາະ ມາຮອດນີ້ກໍ 12 ໂມງ. ສົງໄສມື້ນີ້ຊາຍແດນເພິ່ນກວດເຂັ້ມເນາະ. ໄປຫວຽດນີ້ ໂອ້ ຊາຍແດນນີ້ກວດບໍ່ແມ່ນງ່າຍພີ່ນ້ອງເນາະ ຕຳຫຼວດນະ ຄົ້ນເຕັມທີ່ເດ້ ຕຳຫຼວດ ທະຫານ ທຸກຢ່າງຕ້ອງໄດ້ຄົ້ນເບິດ. The Rock View Point ລົດມາທ່ຽວກໍຫຼາຍຢູ່ເດ້ເນາະ. ສ່ວນຫຼາຍເປັນລົດຈັກຝຣັ່ງເຊົ່າດອກ ຝຣັ່ງເຂົາສາຍແອດເວັນເຈີມາບົນລູບທ່າແຂກເນາະ. ເພິ່ນຮ້ອງວ່າ The Loop ວົງຈອນທ່າແຂກ ທ່ຽວເປັນວົງແຫວນຫັ້ນນະເນາະ. ຖ້າຜູ້ໃດຢາກຮູ້ຂໍ້ມູນໂຕນີ້ກໍລອງເສີດໃສ່ YouTube ເບິ່ງເນາະ ຫຼືວ່າເສີດໃສ່ Google ເບິ່ງວ່າ The Loop ທ່າແຂກເປັນຈັ່ງໃດ. ມີບ່ອນນອນ ມີບ່ອນນັ່ງຫຼິ້ນ. ເຂົ້າມານີ້ກໍບໍ່ໄກຫຼາຍ ປະມານ 20 ປາຍ 30 ຫຼັກນະພີ່ນ້ອງ. ເຂົ້າແຕ່ທາງແບ່ງຫຼັກ 20 ມາເນາະ ທາງແບ່ງວຽງຄຳ. ລົດຂົນສົ່ງກໍມີຫຼາຍພໍສົມຄວນເດ້ພີ່ນ້ອງເນາະ ແລ່ນຂຶ້ນແລ່ນລົງຢູ່ນີ້. ສ່ວນຫຼາຍກໍເປັນລົດ 22 ລໍ້ ຂາມາກໍຕີເປົ່າເນາະ ຂາເມືອກໍແກ່ເຄື່ອງເມືອ. ແກ່ເຄື່ອງກໍບໍ່ຮູ້ວ່າແມ່ນຫຍັງເນາະ ປະເພດແຮ່ບໍ ຫຼືວ່າເຄື່ອງນັ້ນເຄື່ອງນີ້ບໍເນາະ. ຕອນນີ້ກໍລົງເຂົ້າສູ່ເມືອງຄູນຄຳ ແຂວງຄຳມ່ວນແລ້ວ. ລ້ຽວຂວານັ້ນກໍໄປຖ້ຳກອງລໍເນາະ ໄປຊື່ກໍໄປສູ່ເມືອງຄຳເກີດເຊັ່ນເກົ່າເຊັ່ນເຄີຍ. ຖ້ຳກອງລໍຕອນນີ້ໄປກໍ 45 ກິໂລແມັດເນາະ ຕັ້ງແຕ່ສາມແຍກເມືອງຄູນຄຳນີ້. ເສັ້ນທາງລະຫວ່າງເມືອງຄູນຄຳໄປທີ່ທາງແບ່ງຫຼັກ 20 ນີ້ ມີທາງເພບາງຈຸດພີ່ນ້ອງ ແຕ່ກໍບໍ່ເຖິງຂັ້ນວ່າໄປຍາກພໍປານໃດເນາະ ມີຂຸມປະມານຫົກເຈັດຈຸດນີ້ແຫຼະ. ຂຸມຢູ່ທາງຢາງ ຖ້າຂີ່ໄວກໍອັນຕະລາຍເນາະ ຄັນຂີ່ປະມານ 40-50 ນີ້ກໍຊິເບກທັນຢູ່ດອກ. ນີ້ ລົດຂົນສົ່ງເຂົ້າມາອອກໄປ ເສັ້ນນີ້ເປັນຫຼັກເນາະ ເປັນເສັ້ນຫຼັກເລີຍ ທີ່ຈະເດີນທາງໄປສູ່ຫວຽດນາມ ເນື່ອງຈາກເປັນເສັ້ນທີ່ມໍ່ສຸດແລ້ວເນາະ ຖ້າທຽບໃສ່ແຕ່ລະຈຸດທີ່ຈະເຂົ້າເຖິງປະເທດຫວຽດນາມໄດ້ຫັ້ນນະເນາະ. ນີ້ ລ້ຽວຂວານີ້ ປ້ອມຕຳຫຼວດນີ້ແມ່ນໄປຖ້ຳກອງລໍເນາະ ສ່ວນລ້ຽວຊ້າຍເນາະ ໄປສູ່ທາງແບ່ງຫຼັກ 20 ຢູ່ປ້ຳນ້ຳມັນນີ້ເນາະ ເຮືອນພັກອອມສິນນີ້. ດຽວມື້ໜ້າພາໄປນອນກອງລໍພີ່ນ້ອງ. ຮອບນີ້ເດີນທາງໄປຫາລູກຫາເຕົ້າກັນ ຫາລູກຫາເມຍກັນເນາະ. ຂຸມປະມານນີ້ແຫຼະ ຂຸມບາງຈຸດ ລົດເກັງນີ້ກໍອາດຈະລຳບາກແດ່ເນາະ ຖ້າລົດກະບະ ລົດທຣັກ ລົດຫຍັງກໍຊິໂອເຄຢູ່ ເພາະວ່າມັນຕ້ອງອ່າວສູງໜ້ອຍໜຶ່ງເນາະ. ເມືອງຄູນຄຳບ້ານເຮົາປະມານນີ້. ທ້ອງຟ້າສວຍງາມເນາະ. ບ້ານຄູນແກ້ວ ວ້າວ. ໂອເຄເລີຍ. ລົດຂົນສົ່ງນີ້ ຕັ້ງແຕ່ເຂົ້າມານີ້ເປັນຮ້ອຍຄັນແລ້ວນະພີ່ນ້ອງ ນັບໄປນັບມານີ້ ກຸ່ມລະ 10 ກຸ່ມລະຫ້າ ຂີ່ໄປເປັນແພເປັນແພໄປ. ໂຕນີ້ແມ່ນບ້ານຄູນຄຳ. ງົວຄວາຍນີ້ຍັງຍ່າງຕາມທາງຢູ່ນະພີ່ນ້ອງ. ງົວນ້ອຍນີ້ເປັນຕາຢ້ານເດ້ ມັນແລ່ນຫາງຕັ້ງແລ້ວ ໂອ້ ສວນໄປສວນມາ ຢ້ານແຕ່ລົດຕຳເນາະ. ສະຖິຕິລົດຕຳກໍແມ່ນງົວນ້ອຍແຫຼະສ່ວນຫຼາຍເນາະ ສະຖິຕິໃນສັດທີ່ວ່າລົດຕຳລະຫວ່າງທາງນີ້ນະພີ່ນ້ອງ. ຖ້າເປັນສັດລ້ຽງກໍແມ່ນໝາ ແມວ ງົວ ແຕ່ວ່າອັນດັບໜຶ່ງຄືຊິແມ່ນແມວຫຼາຍກ່ອນ ເພິ່ນມັກໂດດໃສ່ລົດເນາະ. ງົວນີ້ກໍບາງສ່ວນເນາະ ເປັນປະມານນີ້ ນີ້ ເມືອງຄູນຄຳ ແຂວງຄຳມ່ວນນະ ກໍບໍ່ໄດ້ໃຫຍ່ຫຼາຍພີ່ນ້ອງ. ເຂົ້າມາກໍເປັນເມືອງປາກກະດິງເນາະ ຕໍ່ມາມາເມືອງຄູນຄຳ ຕໍ່ໄປກໍເມືອງຄຳເກີດ. ຂັ້ນແຂວງຄຳມ່ວນກໍມີແຕ່ເມືອງຄູນຄຳນີ້ແຫຼະ ສ່ວນເມືອງປາກກະດິງກັບເມືອງຄຳເກີດຫັ້ນກໍເປັນແຂວງບໍລິຄຳໄຊເນາະ. ຈະຂັ້ນກັນປະມານນີ້. ອຸໂມງຕົ້ນໄມ້ນະ ອຸໂມງຕົ້ນຊຳຊາ ສວຍງາມ A1 ເປັນຜັບບໍໂຕນີ້? ໂອເຄເລີຍ. ເອົາ ຕໍ່ນຳກັນ ຄ່ອຍຖ່າຍທາງໜ້ອຍໄປ ທີ່ຕະຫຼາດເຊົ້າເມືອງຄູນຄຳ. ໂອ້ ປາປາກຫຼາຍເລີຍພີ່ນ້ອງ ປາປາກ ປາດຸກ ຂະໜົມເນາະ. ເບິ່ງຕະຫຼາດແມ່ນຫຍັງແດ່ ຊື້ໄປ ຊື້ເຄື່ອງໄປຕ້ອນລູກຕ້ອນເມຍບາດໜຶ່ງກ່ອນ. ສ່ວນຫຼາຍຕະຫຼາດນີ້ເປັນຕະຫຼາດແລງເນາະ. ມັນບິນລົງໃສ່ ໂອ້ ມັນຟັດອັນນັ້ນລົງ. ຕະຫຼາດນີ້ເປັນໂຄງສ້າງເກົ່າຢູ່ເນາະ ແຕ່ຄິດວ່າເພິ່ນໜ້າຈະສ້າງໃໝ່ໄວໆນີ້ແຫຼະ. ເພາະເຫັນເພິ່ນເບີກໂຄງສ້າງໜ້ອຍໜຶ່ງເດ້ພີ່ນ້ອງ. ເຄື່ອງກໍບໍ່ຫຼາຍເນາະ ດຽວຍ່າງເລາະຊື້ເຄື່ອງຊື້ຂອງໜ້ອຍໜຶ່ງກ່ອນ ມີຫຍັງເປັນຕາຊື້ແດ່. ຕະຫຼາດເມືອງຄູນຄຳກໍເປັນປະມານນີ້ແຫຼະພີ່ນ້ອງ. ຂອງກິນຂອງຢາກກໍພໍມີຢູ່ ຖາມວ່າຫຼາຍບໍ່ ກໍສ່ຳທີ່ເຫັນເນາະ. ເຄື່ອງຊື້ເຄື່ອງຂາຍ ໄຂ່ລູກໄຂ່ເຂົ້າກໍມີ. ເອົາ ຍ່າງເລາະຕໍ່. ໄດ້ຜັກໜ້ອຍໜຶ່ງພີ່ນ້ອງ ໄດ້ຜັກກັບມັນ. ໄປ ເດີນທາງ. ທາງເຂົ້າຕະຫຼາດເນາະ ດ້ານໜ້າກໍຊິເປັນມາປະມານນີ້ເນາະ. ເຮືອນພັກນີ້ກໍໂອເຄຢູ່ເດ້ ຫຼາຍອັນເນາະ. ເປັນຫຍັງຄືວ່າຫຼາຍ? ເພາະວ່າຢູ່ນີ້ເປັນນັກທ່ອງທ່ຽວຄ່ອນຂ້າງມາຕະຫຼອດເລີຍເນາະ ມາທຸກຍາມ. ມີຖ້ຳກອງລໍເນາະ ມີຕາດນ້ຳສະໜາຊີ້ນະ ຫຼາຍຈຸດບ່ອນທ່ອງທ່ຽວ. ເມືອງຄູນຄຳເປັນເມືອງນ້ອຍໆນະ ທີ່ໜ້າທ່ຽວພີ່ນ້ອງ. ເປັນເມືອງທີ່ສະຫງົບ ເໝາະແກ່ການພັກຜ່ອນຢ່ອນໃຈ. ຜູ້ໃດຢາກຊຶມຊັບບັນຍາກາດບ້ານໆນີ້ ແນະນຳເລີຍ ເມືອງຄູນຄຳ ມີຄຳຕອບເນາະພີ່ນ້ອງ. ຄ່ອຍໄປເລື້ອຍໆ ຖ່າຍບ່ອນເລັກບ່ອນນ້ອຍໃຫ້ໄດ້ຮັບໄດ້ຊົມນຳກັນເດີພີ່ນ້ອງ. ໄປ ກ້າວໄປສູ່ເສັ້ນທາງພູໄຮນະພີ່ນ້ອງ. ດ້ານໜ້ານີ້ແມ່ນສາຍພູໄຮແລ້ວເນາະ ກໍເປັນຈຸດໜຶ່ງທີ່ໄດ້ຮັບຜົນກະທົບຈາກດິນເຈື່ອນໃນໄລຍະທີ່ຜ່ານມາ. ເບິ່ງນຳກັນວ່າປັດຈຸບັນນີ້ເປັນຈັ່ງໃດ. ແຕ່ວ່າລົດແລ່ນຫຼາຍຈັ່ງຊີ້ນີ້ໜ້າຈະໄປໄດ້ຢູ່ເນາະ ກໍຊິໄດ້ໄປຊ້າຫັ້ນແຫຼະ ກໍຄ່ອຍຂີ່ໄປນຳເພິ່ນຈັ່ງຊີ້ເນາະ. ຖ່າຍໃຫ້ໄດ້ເຫັນສະພາບລວມນຳກັນຫັ້ນນະ ນະວ່າຈຸດນີ້ເປັນຈັ່ງໃດແລ້ວ ຍາກຄືເພິ່ນເວົ້າບໍ່ ຫຼືວ່າໄປສະບາຍແລ້ວເນາະ. ຕິດຕາມໄປນຳກັນນະ ທາງຂຶ້ນພູໄຮ. ກ້ອນຫີນນີ້ປະມານນີ້ພີ່ນ້ອງເນາະ ດິນກໍເປັນດິນລ້ວນໆ ປົນຫີນ ຖືວ່າເປັນດິນ ອ່ອນເລີຍກໍວ່າໄດ້. ນີ້ ຄັນລົດເກັງຄັນສີຂາວມາໄດ້ນີ້ ເຮົາກໍຖືວ່າຜ່ານເນາະ. ໂອ້ ໂດດປານກົບເລີຍ ຂີ່ມາໂຊນເນາະ ໂດດຢ່າງດຽວ. ໂຫດແທ້ລົດເກັງຄັນນີ້. ຖ້າລົດເປັນໂຟວິວນີ້ກໍໜ້າຈະໂອເຄພີ່ນ້ອງເນາະ ວ່າລົດໂຟວິວຂັບເຄື່ອນສີ່ລໍ້ ແລະ ຄັນຂັບເຄື່ອນສອງລໍ້ກໍຊິໄດ້ອາໄສໃຊ້ທັກສະເອົາຫຼາຍໜ້ອຍໜຶ່ງ ບໍ່ດິນເຈື່ອນປະມານນີ້. ໄລຍະປະມານ 4-5 ກິໂລແມັດພີ່ນ້ອງ. ບໍ່ຮູ້ວ່າເພິ່ນຈະແປງແລ້ວແລ້ວບໍ່ເນາະ ເບິ່ງນຳກັນ. ນີ້ ດິນໄປຊີ້ແຫຼະ ຄືດິນປູກຝັງນີ້ແຫຼະ ທາງຊ້າຍມືນີ້. ເວລາເຈື່ອນນີ້ມັນຖົມສະໄປໄດ້ເຫັນນີ້. ອັນນີ້ກອງຫີນເພິ່ນຈະເຮັດມາປູທາງເນາະ ຂ້າງຂວານີ້ ເອົາມາເຮັດອາສຟານ ເອົາມາເຮັດໂລເບດເນາະ ຢາງລົງ ຫີນລົງ ປູເປັນຊັ້ນເປັນຊັ້ນໄປນີ້. ຈຸດນີ້ອ່າວໄຄແລ້ວເນາະ. ຢາງນີ້ແມ່ນຢາງປູເກົ່າເດ້ພີ່ນ້ອງເດີເນາະ ບໍ່ໄດ້ຫາກະປູເດ້ ປູແລ້ວດິນລົງເນາະ ແລ້ວກະລົດຂູດອອກກໍມາເຫັນຊັ້ນຢາງເກົ່າ ບາງຊັ້ນກໍບໍ່ມີແລ້ວ. ກະຕ່າກັນເຈື່ອນເນາະ ກຳຊ້າຍມື. ໃສ່ເລກ 3 ຄ່ອຍຂຶ້ນໄປພີ່ນ້ອງ. ກຳຂວານີ້ກໍວິວຕົວເມືອງຄູນຄຳ. ພູຕາລະຄຶກຕາລະເອີຍຫັ້ນແຫຼະເນາະ. ນີ້ແມ່ນສາລາຊົມວິວເມືອງຄູນຄຳນີ້ ກຳຂວາມືນີ້. ສາຍທາງພູໄຮໃນປັດຈຸບັນ ເພິ່ນຮ້ອງວ່າທາງຫຼວງເລກ 8 ນະພີ່ນ້ອງ ເຊື່ອມຕໍ່ທາງແບ່ງຫຼັກ 20 ອອກສູ່ຊາຍແດນຫວຽດນາມ. ມາຮອດນີ້ແມ່ນຕອນທ່ຽງ 12 ໂມງປາຍ ລົດເພິ່ນກະພັກວຽກກິນເຂົ້າກິນນ້ຳແລ້ວເນາະ. ມີລົດເກດ ລົດໂລເນາະ ລົດນ້ຳມັນ ລົດສະແຕັກ ລົດນ້ຳ ລົດດ້າມ ຄົບ. ຈຸດນີ້ກໍຊິວ່າເຮັດເປັນຈຸດຊົມວິວຕົວເມືອງນີ້ສະບາຍເລີຍເດ້ນີ້ ນີ້ ເຫັນວິວຕົວເມືອງໄດ້ເບິດເມືອງເລີຍເນາະ. ພູຕາລະຄຶກ ຫ້າງຕາລະຄຶກກໍຢູ່ພຸ້ນ ແຕ່ບໍ່ໄດ້ຊູມໃຫ້ພີ່ນ້ອງເບິ່ງດອກເນາະ ເຫັນໄກໆ ເຫັນລາງໆຫັ້ນແຫຼະ ເພາະວ່າຄັນຈອດລົດນີ້ ລົດມັນຊິເບິດແຮງພີ່ນ້ອງ ເຮົາຕ້ອງໄດ້ລ້ຽງຄວາມໄວໄວ້ຕະຫຼອດເນາະ. ພາກກໍຊິເຫງົາໆ ຈັກໜ້ອຍໜຶ່ງເດີເນາະ ສຽງພາກ. ຈຸດນີ້ພີ່ນ້ອງເນາະ ຈຸດດິນເຈື່ອນໜັກນີ້ ມັນກໍມີການເຄຍເບິດແລ້ວເນາະ ແຕ່ວ່າຮູບເພິ່ນລົງໃນເຟສບຸກ ຢູ່ໃນເພຈຕ່າງໆນີ້ ຮູ້ສຶກວ່າຈະເປັນທາງເປື້ອນກວ່ານີ້ເນາະ. ເບິ່ງ ຕິດຕາມໄປນຳກັນ ຫຼືວ່າເປື້ອນທາງໜ້າບໍ່ ຄອຍຖ່າຍ ຄອຍອັນນັ້ນໃຫ້ກັນເບິ່ງ ຄອຍຖ່າຍ ຄອຍແຊໃຫ້ກັນເບິ່ງ. ຈຸດດິນເຈື່ອນໜັກນະ ຈຸດນີ້ນະ. ກັບຊ້າຍມືນີ້ເຮັດກະຕ່າກັນເຈື່ອນຍາວໄປເລີຍເນາະ ຍາວຄັດລາດເລີຍ ກະຕ່າກັນເຈື່ອນ. ກະອາໄສທຸບຂີ້ຫີນກ້ອນໃຫຍ່ທີ່ໄຫຼລົງມານຳເດີພີ່ນ້ອງ ແລ້ວກະປ້ອນໃສ່ກະຕ່າຫັ້ນເນາະ. ເບິ່ງຈາກລັກສະນະນີ້ ຊິເປັນປະມານຫັ້ນ ມີບ່ອນທໍ່ລະບາຍນ້ຳພ້ອມເດ້. ບ່ອນໃດນ້ຳຫຼາຍກະມາອາບນ້ຳເດ້. ອ້າວ ລົດຊິລົງບັດນີ້. ໂກເບໂກ. ຂາຂຶ້ນນີ້ກະຊິຍາກໜ້ອຍໜຶ່ງນີ້ພີ່ນ້ອງ ແຕ່ວ່າຂາລົງນີ້ກະຊິບໍ່ປານໃດ ເພາະວ່າລົດບໍ່ໄດ້ໃຊ້ແຮງບືນເນາະ. ຂາລົງນະ ມີແຕ່ໃຊ້ເບກຫັ້ນນະ ຖ້າເອັນຈິນເບຣກບໍ່ໄດ້ ຫຼືວ່າລັກສະນະເບຣກບໍ່ໄດ້ນີ້ກະເປັນເວນອີກບັດນັ້ນນະ. ລົດເກັງເພິ່ນກະທ່ຽວກັບມາຢູ່. ນີ້ລົດເກັງຈາກຫວຽດນາມເນາະ 14A ຈາກກວາງໜິງ. ຕາໜ່າງກັນເຈື່ອນໂຕນີ້ສາມຊັ້ນພີ່ນ້ອງ. ເດ້ ຂີ້ດິນໂຄໂລເຄເລເດ້ເນາະ ເຕັມຢູ່ນີ້. ກ້ອນບັກໃຫຍ່ ບັກໃຫຍ່ ກ້ອນໜຶ່ງນ້ຳໜັກກະຊິຫຼາຍໂຕນຢູ່ດອກເນາະ. ລົດຂົນສົ່ງກະບໍ່ແມ່ນງ່າຍ. ຫີນແທ້ຫີນວ່າເດ້ພີ່ນ້ອງເອີຍ. ລົງມານີ້ນະ ຫີນເຈື່ອນຈາກພູໄຮເດ້ເນາະ. ອັນຕະລາຍ ອັນຕະລາຍ. ແຕ່ກະຍັງບໍ່ສູ້ພູເກົ້າຫຼັກນະພີ່ນ້ອງ. ພູໄຮກະໄດ້ຍິນຂ່າວເຈື່ອນຢູ່ ແຕ່ກະບໍ່ເຈື່ອນຕະຫຼອດພໍປານໃດເນາະ. ແຕ່ພູເກົ້າຫຼັກນີ້ ໂອ້ ບໍ່ເວັ້ນລະດູແລ້ງລະດູຝົນເນາະ ເພາະວ່າໂຕນັ້ນມັນເປັນຕານ້ຳແດ່ຊີ້ນະ ເລີຍເຮັດໃຫ້ມີດິນເຈື່ອນຄ່ອນຂ້າງຕະຫຼອດເນາະ ຢູ່ພູເກົ້າຫຼັກ. ອັນນັ້ນວຽກໜັກພໍສົມຄວນເນາະ ສຳລັບໂຍທາທິການ ແລ້ວກະຜູ້ຮັບຜິດຊອບນະ. ລົດຂົນສົ່ງນີ້ແລ່ນຊ້າບໍ່ເປັນບໍ່ເນາະ ຄືແລ່ນໄວແທ້ ບໍ່ຢ້ານແອັກຊີເດັນບໍ່ເນາະ. ແຮ່ງລົດໃຫຍ່ແຮ່ງຕ້ອງແລ່ນຊ້າເດ້ພີ່ນ້ອງ ເພາະວ່າລະບົບເບຣກຫຍັງມັນນີ້ຕ້ອງໄດ້ໃຊ້ ໄລຍະເວລາພໍສົມຄວນເນາະ ໃນການເບກລົດຢູ່ນະ ມັນໜັກ. ລົດເບົານີ້ກໍເບກຢູ່ໄດ້ໄລຍະປະຊິດຢູ່ເນາະ ໄລຍະ 20-30 ແມັດນີ້ ແຕ່ວ່າລົດໜັກນີ້ ໂອ້ ບາງເທື່ອປີ້ນໄດ້ເນາະ ເບກໄວນະ. ກຳລັງສານກະຕ່າກັນເຈື່ອນຫຼາຍຈຸດຢູ່ເນາະ. ດຽວໃຫ້ລົດຕູ້ນີ້ໄປກ່ອນ ຈອບແຊງແຕ່ດົນແລ້ວເນາະ ໃຫ້ລາວໄປຊະ. ຂໍຕໍ່ ແຂກຕ່າງປະເທດເນາະ ໜ້າຈະຝຣັ່ງບໍ? ຝຣັ່ງນີ້ຂັບລົດນີ້ ໂອ້ ເຕັມທີ່ເດ້ພີ່ນ້ອງ ຄຸມໄວ້ຫຼີກໄດ້ຊັ້ນຄຳໜຶ່ງເນາະ ໂດດຊະ ປານແຂ່ງແຣນລີເພິ່ນເດ້ເນາະ. ນີ້ ນີ້ແຫຼະ ດິນເຈື່ອນພູໄຮນະ. ກົນຈັກນີ້ກໍຄົບພີ່ນ້ອງ ກົນຈັກເຄຍດິນເຄຍດອນນະຄົບ. ນີ້ຫາກະເຈື່ອນຫວ່າງໜຶ່ງນີ້ເນາະ ເບິ່ງຮອຍເພິ່ນຂຸດນີ້ ເພາະວ່າ 4-5 ມື້ເພິ່ນວ່າລົດຕິດເປັນ 2-3 ຊົ່ວໂມງ ສຳລັບການເຄຍດິນ 2-3 ຊົ່ວໂມງ ສຳລັບກົນຈັກໜັກນີ້ ຖືວ່າໄວສຸດແລ້ວເດ້ພີ່ນ້ອງເນາະ. ບ່າວຄຳເຄີຍຂັບລົດຈົກລົດຫຍັງຢູ່ເນາະ ມັນຕັກເທື່ອລະບ່ວງເທື່ອລະບ່ວງເດ້ ສ່ວນຊິໄດ້ບ່ວງໜຶ່ງເນາະ ບ່ວງໜຶ່ງຈັກກິໂລບັດນີ້ ຈັກແມັດກ້ອນດິນລົງບັດນີ້. ຄັນລົດບໍ່ຫຼາຍອີ່ຫຼີນີ້ ເຄຍວຽກໄດ້ຄ່ອນຂ້າງຊ້າເນາະ. ຄັນໂຄງການໃດເຈົ້າຂອງລົດອີ່ຫຍັງ ມີເຈົ້າຂອງໂຄງການມີລົດຫຼາຍນີ້ກໍຊິໂອເຄເນາະ ມີລົດມີໂຊເຟີ. ບັນຫາມັນຍາກຢູ່ບ່ອນນີ້ແຫຼະ ບາງເທື່ອກໍເຈົ້າຂອງມີລົດບໍ່ຫຼາຍແດ່ເນາະ ບາງເທື່ອກໍມີລົດຫຼາຍແຕ່ໂຊເຟີບໍ່ມີຊີ້ນະ. ສະນັ້ນຕ້ອງກຽມຄວາມພ້ອມໃຫ້ເປັນສະແຕນດາດນະ ຈຶ່ງຊິສາມາດເຮັດວຽກໄດ້ງ່າຍພີ່ນ້ອງເອີຍ. ເອົາ ຄ່ອຍຖ່າຍນຳກັນໄປເລື້ອຍໆພີ່ນ້ອງ ຄ່ອຍຕູດຄ່ອຍໄຖໄປເນາະ. ເອົາ ຕອນນີ້ກໍລົງມາຮອດທາງແວ່ໄປແກ້ງບິດບໍ່ນະພີ່ນ້ອງ ຖ້າວ່າຄຳຈື່ບໍ່ຜິດ. ບໍ່ແມ່ນທາງແວ່ໄປຊຽງຂວາງເດ້ເນາະ ທາງແວ່ຊຽງຂວາງຕ່າງຫາກ ທາງແວ່ແກ້ງບິດຕ່າງຫາກເນາະ. ນີ້ ລ້ຽວຊ້າຍໄດ້ໄປແກ້ງບິດເນາະ 11 ກິໂລແມັດ ທາງເຂົ້າເຂື່ອນໄຟຟ້າເທີນຫີນບູນ. ນີ້ ຈຸດນີ້ນະ ເພິ່ນຮ້ອງວ່າໝູ່ບ້ານທຳອິດເນາະ ຫຼັງຈາກທີ່ລົງຄ້ອຍມານີ້ພີ່ນ້ອງ ລົງຄ້ອຍພູໄຮມາ ມາຮອດນີ້ເພິ່ນເປັນແຂວງບໍລິຄຳໄຊເນາະ. ຍິນດີຕ້ອນຮັບສູ່ເມືອງຄຳເກີດ ແຂວງບໍລິຄຳໄຊ. ນີ້ແຫຼະສະພາບຊົນນະບົດເຂດບ້ານເຮົາເນາະ ຫ່າງຈາກວຽງຈັນກໍປະມານ 200 ກວ່າກິໂລແມັດພີ່ນ້ອງ. ແຕ່ກໍຍັງຖືວ່ານັ້ນຢູ່ເນາະ ຖືວ່າບໍ່ເຖິງຂັ້ນວ່າມີຄວາມຫຍຸ້ງຍາກພໍປານໃດເນາະ. ຄືໄປເຂດເໜືອນີ້ ໂອ້ ຄວາມຫຍຸ້ງຍາກຈະຫຼາຍຢູ່ໃດ໋ເຂດນັ້ນ ເນື່ອງຈາກການເຂົ້າເຖິງໝູ່ບ້ານຕ່າງໆນີ້ ຄ່ອນຂ້າງໄກນະພີ່ນ້ອງ ຄ່ອນຂ້າງໄກ ແລະ ຫົນທາງຫຍຸ້ງຍາກ. ຖ້າຜູ້ໃດຢາກເບິ່ງວິຖີຊີວິດ ແນະນຳທາງພາກເໜືອເນາະ ແຕ່ຜູ້ໃດຢາກເບິ່ງກ່ຽວກັບເລື່ອງຂອງທຳມະຊາດ ວິຖີຊີວິດແບບງ່າຍໆຊີ້ນະ ແບບປະສົມປະສານ ບໍ່ເກົ່າບໍ່ໃໝ່ນະ ກໍທາງພາກໃຕ້ກໍພໍມີໃຫ້ເຫັນຢູ່ ໄປງ່າຍມາງ່າຍ ພໍປະມານໜຶ່ງເນາະ. ຖ້າດິບໆເດີມໆແລ້ວແມ່ນທາງເໜືອພຸ້ນແຫຼະ ຢູ່ຕາມຮ່ອມພູຮ່ອມຜາຫັ້ນ ຍັງອັນນັ້ນຢູ່ເນາະ ຍັງອີງໃສ່ທາງທຳມະຊາດເປັນຫຼັກຢູ່. ຄືພວກຊົນເຜົ່າເນາະ ຢູ່ ຫຼາກຫຼາຍໂຮມກັນນີ້ແມ່ນຫຼວງນ້ຳທາເນາະ, ຜົ້ງສາລີ, ບໍ່ແກ້ວເນາະ, ເຜົ່າລື, ເຜົ່າອາຄາ, ເຜົ່າພູນ້ອຍຊີ້ນະເນາະ, ເຜົ່າມົ້ງ ເຜົ່າຫຍັງ ຫຼາກຫຼາຍອີ່ຫຼີເຂດນັ້ນ. ຜູ້ໃດຢາກເຫັນລະໄປທາງນັ້ນເລີຍເນາະ. ຄົບ ດຽວມື້ໜ້າບ່າວຄຳກໍຊິພາລອຍໄປທາງພຸ້ນແຫຼະ. ແຕ່ຮອບນີ້ສຳຫຼວດເຊີເວວຽງຈັນກັບເຂດພາກກາງເຮົານີ້ກ່ອນພີ່ນ້ອງ. ເບິ່ງບັດເຈັດ ເບິ່ງງົບປະມານຫຍັງກ່ອນເນາະ. ໄປເດີນທາງຕໍ່ນຳກັນເນາະ, ຖ່າຍໃຫ້ກັນເບິ່ງເລື້ອຍໆຊີ້ແຫຼະພີ່ນ້ອງເອີຍ. ນີ້ບໍ່ແມ່ນຊິຮອດຂອບເຂດບ້ານທ່າບັກແລ້ວບໍ່ເນາະ? ໂອ້ ມີສວນໝາກດິນຈີ່ຫຼາຍເດ້ນີ້. ຄອຍຊະລໍເບິ່ງມີຫຍັງຂາຍແດ່. ມີແຕ່ລິນຈີ່ນີ້ບໍ? ລິນຈີ່ລ້ວນໆ ພີ່ນ້ອງ. ບໍ່ມີໝາກອື່ນເລີຍເນາະ. ພວກຄຳກັບລິນຈີ່ນີ້ບໍ່ຢາກປານໃດເວີຍ. ກິນໄດ້ຢູ່. ຄ່ອຍໄປທາງໜ້າເອົາຊະ. ແຍ່ມັນສົ້ມແລ້ວເນາະ. ມາຮອດບ້ານທ່າບັກແລ້ວນະພີ່ນ້ອງ. ບ້ານທ່າບັກກໍເປັນບ້ານໜຶ່ງທີ່ຂຶ້ນກັບເມືອງຄຳເກີດ ແຂວງບໍລິຄຳໄຊເນາະ. ເນ ຈຸດນີ້ກໍເປັນທາງຜ່ານຂອງສາຍນ້ຳເທີນ ນ້ຳຍວງ ຈະມີທາງເຂົ້າຣີສອດນະ ກຳຊ້າຍມື ຣີສອດສາຍນ້ຳເທີນ ເປັນຈຸດແວ່ກິນເຂົ້າຂອງລົດບັນທຸກ ລະໃຜຫຼາຍຄົນ. ແຕ່ບ່າວຄຳນີ້ຈັດເຕັມມາແລ້ວເນາະ ແໜ້ນທ້ອງຕຶ້ງໆຢູ່ຕອນນີ້. ນີ້ແຫຼະ ຂົວຂ້າມທ່າບັກໃນປັດຈຸບັນນະ. ສຸພາສິດເຂດນີ້ເພິ່ນຮ້ອງວ່າຄຳຄົມຊະດອກເນາະ. ຢ່າເຊື່ອຟ້າຫຼັກຊາວ ຢ່າເຊື່ອສາວທ່າບັກ. ຂົວນີ້ກໍ່ສ້າງໃນປີ 1991 ພີ່ນ້ອງເດີເນາະ, ສຳເລັດໃນປີ 1995. ຖືວ່າໄດ້ 30 ປີແລ້ວນະພີ່ນ້ອງ ຂົວນີ້ ຂົວທ່າບັກນີ້. ໂຕນີ້ເປ້ຍັງເມືອບໍ່ນີ້ ໄດ້ເຄື່ອງສອດເຄື່ອງເອີຍ ສາຍທາງນະ. ມີການລ້ຽງປາກະຊັງເນາະ. ກຳຊ້າຍກະຣີສອດເດ້ພີ່ນ້ອງ, ກຳຊ້າຍຂອງໜ້າຈໍ. ນ້ຳເຂດນີ້ກໍຈະນິ່ງເນາະ, ເນື່ອງຈາກຕໍ່ໃສ່ເຂື່ອນນັ້ນເຂື່ອນນີ້ພີ່ນ້ອງ, ນ້ຳສາຍນ້ຳເທີນນີ້. ນ້ຳເທີນ ນ້ຳຍວງຊີ້ເນາະ, ຢູ່ເຂດນີ້. ບ້ານທ່າບັກນະ, ແຕ່ຄົນກໍຊິໄປອໍກັນຢູ່ກ້ຳພຸ້ນຫຼາຍກ່ອນ, ກ້ຳນີ້ກໍໜ້ອຍໜຶ່ງ. ບ້ານເຮືອນກໍຕາມທີ່ເຫັນເລີຍ, ເຮືອນໄທແມນໄທເອີຍເນາະ ເຂດນີ້. ຄົນມາແຕ່ທາງເໜືອພີ່ນ້ອງ. ໂອ້ ໝາກລິນຈີ່ເຕັມເລີຍ. ໝາກລິນຈີ່ລາດເດ້ເຂດນີ້, ບໍ່ໄດ້ໃສ່ຢູກໃສ່ຢາຫຍັງເນາະ, ເພາະມັນແພງຢານະ ກໍເລີຍບໍ່ໃສ່. ຕົ້ນໄມ້ຖ້າປູກເພື່ອສົ່ງອອກນີ້ ບາງປະເທດກໍບໍ່ໄດ້ສົນເນາະ, ໃສ່ຢາກໍໃສ່ໂລດ, ແຕ່ບາງປະເທດເຂົາຄັດສະແຕນດາດເດ້ເນາະ. ກ່ອນຊິມາປະເທດຂ້ອຍນີ້ຕ້ອງກວດປອດສານພິດບໍ່ ຫຼືວ່າມີສານພິດ ຕ້ອງຢູ່ໃນກຳນົດຫັ້ນ, ກາຍກຳນົດກໍເຂົ້າບໍ່ໄດ້. ມັນກໍມີປັດໄຈຕ່າງໆເດ້. ວ່າຫຼັງຈາກກ່ອນສົ່ງມານີ້ຕ້ອງລ້າງສານພິດອອກເນາະ, ປາສະຈາກບໍ່ໄດ້ດອກ. ຄັນວ່າເປັນປະເພດການປູກພືດກະສິກຳນະ ຕ້ອງມີຢາຂ້າແມງໄມ້ ຫຼືວ່າຢາຫຍັງຕ່າງໆນະພີ່ນ້ອງ, ເພື່ອບຳລຸງຮັກສາບໍ່ໃຫ້ຜົນຜະລິດເສຍຫາຍເນາະ, ຕ່າງແຕ່ຊິຢູ່ໃນເກນກຳນົດບໍ່ ທີ່ບໍ່ເປັນຜົນຮ້າຍຕໍ່ສຸຂະພາບຫັ້ນນະເນາະ. ສານພິດມັນກະມີຕົກຄ້າງຢູ່ແລ້ວ, ຕ່າງແຕ່ວ່າຊິໜ້ອຍຊິຫຼາຍເນາະ, ຫຼີກລ່ຽງບໍ່ໄດ້ ຖ້າບໍ່ແມ່ນປູກກິນເອງອີ່ຫຼີໄດ໋ເນາະ. ນີ້ແຫຼະຂອບເຂດບ້ານທ່າບັກນະ. ໄປ ຍາວນຳກັນຕໍ່. ຕົວນີ້ແມ່ນສາມແຍກປ່າຄານະພີ່ນ້ອງ. ຈຸດນີ້ຈະແຍກໄປທາງຊຽງຂວາງ ເຂດນີ້ ນີ້ ລ້ຽວຊ້າຍນີ້ຈະໄປສູ່ຊຽງຂວາງພີ່ນ້ອງ, ໄປທາງທ່າສີເນາະ, ທ່າສີ ທ່າໂທມ. ຖ້າໄປຊື່ກໍຈະໄປສູ່ຫຼັກ 20. ຈຸດນີ້ຫ່າງຈາກເມືອງຄຳເກີດ ຫຼືວ່າຫຼັກ 20 ນີ້ປະມານ 33 ກິໂລແມັດພີ່ນ້ອງເອີຍ. ນີ້ ກໍມີຮ້ານຄ້າຮ້ານຂາຍພໍປະມານໜຶ່ງເນາະ ໝູ່ບ້ານນີ້. ຈຸດໃດທີ່ເປັນທາງແຍກນີ້ ແໜ້ນເນາະ ຮ້ານຄ້າຮ້ານຂາຍນະ ມີໂລດ ບໍ່ໜ້ອຍກໍຫຼາຍ ລົດຂົນສົ່ງສິນຄ້າ. ອັນນີ້ແກ່ມາແຕ່ຫວຽດເດີພີ່ນ້ອງເດີເນາະ ປ້າຍຫວຽດ 37C ຈັດເຕັມ ແກ່ໄປແກ່ມາ. ບ້ານປ່າຄາ ເມືອງຄຳເກີດ ແຂວງບໍລິຄຳໄຊ. ບໍ່ແມ່ນປາຂ່າເດີພີ່ນ້ອງເດີເນາະ ຄັນປາຂ່າແລ້ວແມ່ນສູນພັນໄປຫວ່າງ 4-5 ປີກ່ອນແລ້ວເນາະ ຖືກມອງຖືກເບັດຢູ່ທາງໃຕ້ພຸ້ນແຫຼະເນາະ ຫາງຄອນຫາງເອີຍ ເສຍດາຍເນາະ ສູນພັນຈາກປະເທດລາວເຮົາ. ລ້ຽວຊ້າຍນີ້ເຂົ້າບ່ອນທ່ອງທ່ຽວວັງນ້ຳເຢັນເນາະ ບ່ອນທ່ອງທ່ຽວບຸນລະກູນເຂດນີ້ວ່າຊັ້ນຊະ. ນ້ຳນີ້ເຢັນຄັກເຢັນແນ່ ບ່າວຄຳເຄີຍລົງແລ້ວເນາະ ປານ້ຳກ້ອນຄວາມເຢັນນະ ຢູ່ກ້ອງຕີນພູຕີນຜາພຸ້ນ ເຂົ້າໄປໃນພຸ້ນ. ນີ້ກໍເຫຼືອປະມານ 10 ກວ່າກິໂລພີ່ນ້ອງ ກໍຈະຮອດເມືອງຄຳເກີດເນາະ ຮອດໂຕຫຼັກ 20 ຫັ້ນ. ກ້ຳຊ້າຍນີ້ກໍແມ່ນຖ້ຳມັງກອນເດີພີ່ນ້ອງເດີ ໂຕສູງໆຢູ່ນີ້. ຜູ້ໃດມັກກ່ຽວກັບເລື່ອງຂອງເຄບເນາະ ເລື່ອງຂອງຖ້ຳ ເລື່ອງຂອງຖ້ຳນີ້ ແນະນຳເລີຍເນາະ ຖ້ຳໂຕນີ້ ເບິ່ງຄືບໍ່ມີຫຍັງເນາະ ແຕ່ມີຫຍັງໜ້າສຳຫຼວດຢູ່ເດ້. ເຂົ້າໄປໄດ້ກົ້ມໄດ້ຍ່ອງໆຕ່ຳໆໄປເນາະ ແລ້ວກໍເປັນຖ້ຳທາງໃນຫັ້ນ ຄັກເນາະ. ຜູ້ໃດໄດ້ມາເມືອງຄຳເກີດກໍຢ່າລືມມາທ່ຽວຖ້ຳມັງກອນໄດ້. ນີ້ມີຮ້ານກາເຟ ມີຮ້ານອາຫານເນາະຢູ່ນີ້ ຖືວ່າເປັນອີກຈຸດໜຶ່ງເນາະ ສຳລັບການທ່ອງທ່ຽວຢູ່ເມືອງຄຳເກີດ ຢູ່ຫຼັກ 20 ນີ້. ທຳມະຊາດຂຽວງາມເນາະ ສະອອນຕາພີ່ນ້ອງ. ຂັບລົດກະແຈ່ມໃສດີເນາະ ສົດໃສດີ ຂຽວອຸມທຸມ ລະດູການນີ້ຄັກ. ໂອ້ ຟອດແຣັບເຕີນີ້ກໍຫຼາຍຢູ່ລາວເຮົານີ້ ຈະເອົາເງິນໃສມາຊື້ເນາະ. ຫາເງິນຄືວ່າຍາກຢູ່ນະແຕ່ລະຄົນນີ້ ຖືກອັນລອດເຕີຣີບໍ່ເນາະ. ສວຍງາມ ສວຍງາມ ທຳມະຊາດຍາມນີ້. ຮອດຍາມເດືອນ 10 ເດືອນ 11 ນີ້ ເຂົ້າທອດຮວງນີ້ແຮງຄັກພີ່ນ້ອງ. ລະດູການກ່ຽວເຂົ້າກ່ຽວນ້ຳເນາະ ເດືອນ 9 ເດືອນ 10 ນີ້ກໍເລີ່ມທອດຮວງແລ້ວເດ້ເຂົ້າເນາະ ແລ້ວກໍເດືອນ 11 ນີ້ກໍສຸກຊີ້ນະ ກ່ຽວບາດນັ້ນນະ ກ່ຽວເຂົ້າປັບ ແລ້ວກໍບຸນທາດຫຼວງແລ້ວບາດນັ້ນ. ບຸນທາດຫຼວງກໍຖືວ່າເປັນບຸນສຸດທ້າຍຂອງປີແລ້ວເນາະ. ເດືອນ 11 ນີ້ກໍບຸນອອກພັນສາ ເດືອນ 12 ບຸນທາດຫຼວງຊີ້ນະ. ໂອເຄເລີຍເນາະພີ່ນ້ອງ ຖ່າຍກັນເລື້ອຍໆຍາວໆ ເບິ່ງນຳກັນເນາະ. ລົດເມື່ອກີ້ຈັກຊິເບກຈັກຊິຈອດເນາະ ໂອ້ຍ ເມື່ອຍນຳ. ກ່ອນເຂົ້າຕົວເມືອງຫຼັກ 20 ນະພີ່ນ້ອງ ເສັ້ນທາງເພໜ້ອຍໜຶ່ງເນາະ. ເອະ ຮົ້ວລຸ້ນໃດເນາະອັນນີ້ ປານລຸ້ນສົງຄາມເລີຍເນາະ ຮົ້ວນີ້ເນາະ. ເພິ່ນເອົາໄມ້ຂວາຍກັນ ແລ້ວກະສຽບໄວ້ນະພີ່ນ້ອງ ປານຄ້າໝາກແຕງເວີຍ ຄ້າໝາກແຕງ ຄ້າໝາກຖົ່ວ. ທົ່ງນາກໍມີພໍປະມານນະພີ່ນ້ອງ. ຄັນວ່ານາຫຼາຍອີ່ຫຼີ ມັນຢູ່ໂພນຕານພຸ້ນເນາະ ຢູ່ແຖວວັງນ້ຳເຢັນພຸ້ນ. ແຕ່ວ່າຄຳບໍ່ໄດ້ຖ່າຍໃຫ້ເບິ່ງ ເນື່ອງຈາກວ່າຖ່າຍຫຼາຍເທື່ອລະ. ນີ້ກໍຂອບເຂດບ້ານນາເດື່ອແລ້ວນີ້ ນີ້. ດຽວກໍຈະຮອດຫຼັກ 20 ແລ້ວເດ້ພີ່ນ້ອງເດີ. ອັນນີ້ແມ່ນບ້ານທ່າແຂກບໍ່ນີ້? ບາງຄົນກໍງົງເລີຍເນາະ ວ່າເປັນຫຍັງທ່າແຂກຄືມາຢູ່ພີ້. ບ້ານຄຳມ່ວນຊັ້ນດອກ. ນີ້ ປ້າຍເພິ່ນຂຽນເນາະ ບ້ານຄຳມ່ວນ 5 ກິໂລແມັດ. ທາງ ມິສເຕີເອກ ເພິ່ນກໍວ່າຄຳມ່ວນນີ້ມາທາງນີ້ເນາະ ອ້າຍເອກເພິ່ນວ່າ ເປັນທີ່ມາຂອງແຂວງຄຳມ່ວນເນາະ ບ້ານຄຳມ່ວນນີ້. ເອົ້າ ຜູ້ໃດເຫັນດີຍົກມືຂຶ້ນເນາະ ມາຈາກໃສ ຄຳວ່າແຂວງຄຳມ່ວນ. ອ້າຍເອກເພິ່ນສັນນິຖານ ເພິ່ນວ່າທາງນີ້ ເພິ່ນວ່າ ງົງເນາະ. ບາງຄົນກໍຊິງົງຫັ້ນແຫຼະໄປ ບ່າວຄຳທຳອິດກໍຊິງົງ ກໍງົງເນາະ. ໄລຍະ 3-4 ປີກ່ອນ ອ້າຍເອກ ບ່າວຄຳຖາມອ້າຍເອກ ເພິ່ນວ່າກໍບ້ານແຂວງຄຳມ່ວນຫັ້ນເດ້ເນາະ ກໍຍັງງົງຢູ່ວ່າບ້ານຄຳມ່ວນມັນມີບໍ່ ຄືວ່າມີແຕ່ແຂວງຄຳມ່ວນນັ້ນເນາະ. ມາເບິ່ງກັບຕາຈຶ່ງຊິຮູ້ ຈຶ່ງເຫັນວ່າ ໂອ້ ແມ່ນແທ້ເນາະ ບ້ານຄຳມ່ວນຢູ່ນີ້. ແຕ່ກໍບໍ່ຮູ້ວ່າເປັນທີ່ມາຂອງແຂວງຄຳມ່ວນບໍ່ຫັ້ນນາ. ໄປເລື້ອຍໆ ພີ່ນ້ອງເອີຍ ດຽວກໍຮອດຕົວເມືອງຫຼັກ 20 ແລ້ວເນາະ ອີກ 10 ກວ່າກິໂລແມັດໜ້ອຍໜຶ່ງກໍຮອດລະ. ກຳຊາຍນີ້ຈະແມ່ນສາຍຜານາງຮ້ອງນະພີ່ນ້ອງ. ຜານາງຮ້ອງເພິ່ນກໍວ່າເປັນຜາໜຶ່ງເນາະ ທີ່ມີອີ່ຫຍັງບຸເນາະ ມີຕຳນານກ່ຽວກັບນາງຮ້ອງທຸກໆວັນສິນຊີ້ນະ ຈະສຽງຄືຜູ້ຍິງຮ້ອງຜູ້ຍິງໄຫ້ຫັ້ນນະ ວ່າຊັ້ນ. ກ່ຽວກັບເລື່ອງຂອງການຢືມສິ້ນຢືມເສື້ອຫຍັງນີ້ແຫຼະ ຂອງເມືອງບັງບົດວ່າຊັ້ນເດ. ດຽວບ່າວຄຳໄປຊອກຂໍ້ມູນແລ້ວຊິໂພສລົງໃນຊ່ອງອະທິບາຍໃຫ້ເບິ່ງພີ່ນ້ອງເດີເນາະ ຢູ່ໃນກ້ອງຄລິບນີ້ແຫຼະ ມີທີ່ໄປທີ່ມາຢູ່ໃດ໋ ຂອງຜານາງຮ້ອງ ເມືອງຄຳເກີດ ແຂວງບໍລິຄຳໄຊນີ້ນະ. ດຽວສັນທະຍາຍໃຫ້ຟັງຕໍ່ເນາະ. ຈະເຂົ້າສູ່ຫຼັກ 20 ແລ້ວນະພີ່ນ້ອງ ອີກ 2 ວ່າບໍ່ແມ່ນ ອີກ 5 ກິໂລແມັດ. ນີ້ແມ່ນໂຮງເລື່ອຍເກົ່າທີ່ບໍ່ເນາະ ກັບຂວາມືນີ້. ແຕ່ກີ້ຫຼັກ 20 ນີ້ແມ່ນລົດແກ່ໄມ້ທ່ອນອອກຫຼາຍເນາະ ໄດ້ຍິນຜູ້ໃຫຍ່ເພິ່ນເວົ້າ ລົດແກ່ໄມ້ທ່ອນອອກສູ່ຫວຽດນາມ. ແຕ່ດຽວນີ້ຄືຊິບໍ່ມີໃຫ້ແກ່ແລ້ວເນາະ ໄມ້ໃຫຍ່ບໍ່ຫຼາຍແລ້ວລາວເຮົາເນາະ ຄັນບໍ່ຢູ່ໃນເຂດປ່າເລິກພຸ້ນເນາະ. ນີ້ ພາພີ່ນ້ອງເບິ່ງຜານາງຮ້ອງກ່ອນ ເປັນຜາຈັ່ງໃດ ໃຫ້ໄດ້ເຫັນນຳກັນເນາະ. ຊູມເບິ່ງຈັກເລັກຈັກໜ້ອຍໜຶ່ງ. ນີ້ແມ່ນຜານາງຮ້ອງເດີພີ່ນ້ອງເດີເນາະ. ນີ້ແຫຼະ ຜານາງຮ້ອງທີ່ເພິ່ນກ່າວເຖິງນະ. ຕັ້ງຢູ່ຕໍ່ໜ້າໂຮງເລື່ອຍເລີຍພີ່ນ້ອງ. ເພິ່ນວ່າແຕ່ກີ້ນີ້ ທຸກໆວັນສິນ ຫຼືວ່າຫຍັງຕ່າງໆເນາະ ຈະມີສຽງຜູ້ຍິງຮ້ອງຢູ່ທາງເທິງຫັ້ນ. ບໍ່ຮູ້ວ່າແມ່ນສຽງຈັ່ງໃດເນາະ ແຕ່ວ່າຄ້າຍໆສຽງຜູ້ຍິງຮ້ອງ ເພິ່ນວ່າ. ຜູ້ໃດຢາກຮູ້ກໍອ່ານຂໍ້ມູນທີ່ບ່າວຄຳຈະເອົາລົງຊ່ອງອະທິບາຍໃຫ້ຟັງເນາະ. ຈະໄປຊອກກັອບປີ້ເພິ່ນມາໃຫ້ເບິ່ງ. ເດັ່ນເລີຍເນາະ ເດັ່ນສະຫງ່າເລີຍ ສາມາດແນມເຫັນໄດ້ເລີຍ. ເຮືອນີ້ກໍລຳບັກໃຫຍ່. ໂອ້ ກ່ອນເຂົ້າຫຼັກ 20 ປະມານ 3 ກິໂລແມັດນະພີ່ນ້ອງ ກ່ອນເຂົ້າເມືອງຄຳເກີດ. ໂຮງແຮມສອນຂັບລົດຫຼັກ 20 ໂຮງຮຽນສຳລັບ ປ້ຳ ປຕທ ຫຼັກ 20. ເຮືອນພັກຜານາງຮ້ອງ. ໂຮງງານນ້ຳກ້ອນທັນວາ. ຈັກລົດຈັກລາງ ຄືວ່າຫຼາຍຄັນແທ້ເນາະ. ປ້ຳນ້ຳມັນກ່ອນເຂົ້າຫຼັກ 20 ເດ້ພີ່ນ້ອງ 3 ກິໂລແມັດ 2 ກິໂລແມັດ. ໄປ ຄ່ອຍຖ່າຍນຳກັນໄປຍາວໆ ຈົນຮອດຊາຍແດນພຸ້ນແຫຼະເນາະ. ນີ້ແຫຼະເນາະພີ່ນ້ອງ ຕົວເມືອງຄຳເກີດນະ. ຖ້າລ້ຽວຂວານີ້ຈະໄປສູ່ນາກາຍນະພີ່ນ້ອງ ນາກາຍທາງຍົມມະລາດມະຫາໄຊພຸ້ນແຫຼະເນາະ ອ່າງນ້ຳເທີນ ທ່າລັ່ງ. ຖ້າໄປຊື່ກໍໄປສູ່ຊາຍແດນ ຊາຍແດນລາວຫວຽດນາມ ເຂົາເອີ້ນວ່າເກົາແຈ່ວນະພີ່ນ້ອງ. ທາງລາວເຮົາຮ້ອງວ່າຊາຍແດນນ້ຳພາວ. ໂຮງເລື່ອຍໄມ້ 888 ນະ ກັບຊ້າຍມື. ເມືອງຄຳເກີດໃນປັດຈຸບັນ. ລ້ຽວຊ້າຍຈະໄປສູ່ບ້ານແກ້ວແສນຄຳ 18 ກິໂລແມັດນະພີ່ນ້ອງ. ໄປຊາຍແດນຫວຽດ 30 ເນາະ ໄປນາກາຍ 74. ຕິດໄຟແດງຫຼັກ 20 ເນາະ ບ່ອນດຽວລະ ເບິດປະເທດຫຼັກ 20 ນີ້ ໄຟແດງບ່ອນນີ້. ໂອ້ ທ້ອງຟ້າງາມຫຼາຍພີ່ນ້ອງ. ຮ້ານອາຫານເນາະ ຈຸດນີ້ ກຳຂວານີ້ຕະຫຼາດ ຮ້ານອາຫານ ໄດ້ຢູ່ແນວກິນ. ປ້າຍຫຼັກ 20 ນະພີ່ນ້ອງ. ໂອ້ ລົດຂົນສົ່ງແລ່ນໄວຂະໜາດ. ຊົ່ວ ໄວສຸດ. ຖ່າຍມາຍຸງມາຍະເດີພີ່ນ້ອງເດີ ຊ່ວງນີ້ເດີ ພໍໄດ້ເບິ່ງນຳກັນເນາະ. ມຸ່ງໜ້າສູ່ຊາຍແດນຫຼັກ 20 ນະພີ່ນ້ອງ. ເບິ່ງດູທາງຊິຍາກຫຼືຊິງ່າຍເນາະ ແຕ່ເພິ່ນວ່າບໍ່ເປັນຫຍັງ ທາງເສັ້ນນີ້ເນາະ ສະບາຍ ທຳຍາກແຕ່ພູໄຮຫັ້ນແຫຼະ ວ່າຊັ້ນເດ. ເອົາ ໄປເລື້ອຍໆ ຖ່າຍໃຫ້ໄດ້ເຫັນສະພາບຄວາມເປັນຈິງເນາະ ແລ້ວກໍລາຍງານຕາມທີ່ເຫັນນັ້ນແຫຼະ ໃຫ້ໄດ້ຮັບຊົມ. ໄປ ໄປຢ່າງດຽວພີ່ນ້ອງເອີຍ ຊ່ວງນີ້. ໝາກມ່ວງໄຂ່ນີ້ຫຼາຍໆ ໝາກມ່ວງໄຂ່ນີ້ເນາະ ໝາກມ່ວງຍັດເຂົ້າຍັດເອີຍນີ້ນະ. ບ່າວຄຳກໍຊື້ຖົງໜຶ່ງຢູ່ໃນນີ້ ນີ້ກໍຊື້ໄປຕ້ອນເພິ່ນເນາະ ຂະໜອກ ຂະໜົມ ຂະໜົມໄທຫັ້ນແຫຼະ ຂະໜົມລາວເຮົາບໍ່ຄ່ອຍມີດອກເນາະ ມີກໍມີໜ້ອຍ ຕາມທີ່ຮູ້ນຳກັນແຫຼະເນາະ. ປະເທດລາວເຮົາຍັງຜະລິດຫຍັງບໍ່ໄດ້ຫຼາຍເທື່ອ ກະ ເອົາ ຕາມນັ້ນເນາະ ຄ່ອຍຂີ່ຄ່ອຍຊົມໄປນຳກັນພີ່ນ້ອງ. ນີ້ແມ່ນທາງເວັ້ນນະພີ່ນ້ອງ ເພິ່ນຊິສ້າງຂົວບ່ອນນີ້ ຢູ່ບ້ານຫຼັກ 10 ນີ້ເນາະ. ເວັ້ນຈັ່ງຊີ້ນີ້ເວັ້ນຂອງແທ້ເນາະ ທາງເວັ້ນກໍຕ້ອງປູຢາງປູເອີຍເນາະ ບໍ່ຄືເວັ້ນຫຼາຍບ່ອນເດ້ເນາະ ເວັ້ນຫຼາຍບ່ອນນີ້ ໂຫ ບໍ່ແມ່ນງ່າຍ. ບາງເທື່ອກໍໝົ່ນຢູ່ນຳແຄມນ້ຳແຄມຫ້ວຍພຸ້ນເນາະ. ອັນນີ້ເວັ້ນນີ້ວາງທໍ່ເນາະ ມີປູຢາງປູເອີຍ ຕ້ອງເປັນຈັ່ງຊີ້ແຫຼະເນາະ ມັນຈຶ່ງຊິເຂົ້າສະແຕນດາດສາກົນໄດ້. ອັນນີ້ບ່ອນຊັ່ງນ້ຳໜັກນີ້ພີ່ນ້ອງ ເປັນອີ່ຫຍັງ ຕາຊັ່ງເນາະ. ໂຄງການສ້າງຂົວຕ່າງໆນີ້ກໍແມ່ນລາວເກົາຫຼີເດ້ພີ່ນ້ອງເດີເນາະ ຂະຫຍາຍຂົວເປັນຂົວໃຫຍ່ນີ້ນະ ລາວເກົາຫຼີຮ່ວມມືກັນເນາະ ໃນການສ້າງຂົວຜ່ານແຕ່ລະນ້ຳແຕ່ລະນ້ຳຢູ່ທາງໄປຊາຍແດນນ້ຳພາວນີ້ ຖືວ່າໃຊ້ງົບປະມານຫຼາຍພໍສົມຄວນເດ້. ບ່າວຄຳເບິ່ງກໍໄດ້ ຂົວນ້ຳຂຽວ ຂົວນ້ຳນັ້ນນ້ຳນີ້ເນາະ ສະຫຼັບກັນໄປມານີ້ ຂຶ້ນປ້າຍໂຄງການບັກໃຫຍ່ໂລດເນາະ ລາວເກົາຫຼີ. ລົດບັນທຸກນີ້ຫຼາຍແຮງ ທາງເວັ້ນແຕ່ລະຂົວພີ່ນ້ອງ. ເບິ່ງ ດຽວບ່າວຄຳຊອກອ່ານປ້າຍໂຄງການໃຫ້ຟັງເນາະ ວ່າໂຄງການນີ້ກ່ຽວກັບອີ່ຫຍັງ. ເຫັນເພິ່ນຂຽນຢູ່ນີ້ຢູ່ ມີລູກລະນາດນ້ອຍເນາະ ແລ້ວກໍມີທາງເວັ້ນປູຢາງ ຈົບເຈືອລຽບຮ້ອຍ. ນີ້ ເພິ່ນຂຽນວ່າ ໂຄງການກໍ່ສ້າງຂົວໃໝ່ແທນຂົວເກົ່າຫົກແຫ່ງເນາະ ຕາມແລວທາງແຫ່ງຊາດທີ 8 ທາງຫຼວງອາຊຽນ R15 ພີ່ນ້ອງເອີຍ. ຂົວທີສາມ ຂົວຫ້ວຍມ່ວງ ໄລຍະຈັດຕັ້ງປະຕິບັດ 1 ທັນວາ 2024 ຫາ 30 ພະຈິກ ປີ 2026. ໂອ້ ໃຊ້ເວລາ 2 ປີເດີພີ່ນ້ອງເດີ ການປັບປຸງຂົວ. ທີ່ປຶກສາໂຄງການບໍລິສັດດົງຊຸນ ດົງອິວ ດາຊານເນາະ, ຜູ້ຮັບເໝົາບໍລິສັດອິງຊຸງ ຈຳກັດກໍ່ສ້າງ. ໂອ້ ຖືວ່າເກົາຫຼີຄຸມເອງເດີພີ່ນ້ອງເດີ ເນາະ, ຝ່າຍລາວກັບຝ່າຍເກົາຫຼີ. ປ້າຍເປີດເຈີຢູ່ນີ້ເນາະ ມີຫົກແຫ່ງ ສ້າງຂົວໃໝ່ແທນຂົວເກົ່າເນາະ ຕາມແລວທາງເລກທີ 8 ເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ຖືວ່າ Korea Standard ນີ້ກໍບໍ່ໄດ້ອັນນັ້ນເດີພີ່ນ້ອງເດີເນາະ, ບໍ່ໄດ້ແມ່ນກະຈອກກະຈອກເດີເນາະ. ຄັກ ບ່າວຄຳກໍຫາກໍເຫັນເດີເນາະ ທີ່ຈຸດທາງເວັ້ນລາວຈະເປັນຈັ່ງຊີ້. ທີ່ຈິງຈຸດທາງເວັ້ນລາວເຮົາຈະເຮັດເປັນທາງແດງທຳມະດາເນາະພີ່ນ້ອງ, ຫຼາຍຄົນກໍໜ້າຈະຮູ້ດອກເນາະ ຖ້າເປັນຄົນລາວໃນປະເທດ ຫຼືວ່າຄົນລາວນອກປະເທດທີ່ເຄີຍມາທ່ຽວບ້ານເຮົາເນາະ, ມາກ່ຽວກັບເລື່ອງຂອງການສ້າງທາງເວັ້ນຫຍັງ ເວລາການກໍ່ສ້າງຫັ້ນນະເນາະ, ສ່ວນຫຼາຍກໍເປັນທາງແດງ ແລ້ວກໍບໍ່ໄດ້ເອົາຫຍັງກັ້ນຫຼາຍພໍສົມຄວນເນາະ, ເຮັດຕາມສະພາບຄວາມເປັນຈິງຫັ້ນແຫຼະ. ໂອ້ ຖ້າເຮັດໄດ້ຄື Korea Standard ນີ້ ບອກເລີຍວ່າເປັນສາກົນເດີພີ່ນ້ອງ ລາວເຮົານະ. ໃກ້ເຂົ້າສູ່ປະເທດທີ່ມີ standard ມີມາດຕະຖານດີເນາະ. ເອົາ ຊົມເຊີຍຄັກໆ ພີ່ນ້ອງ. ໃຫ້ເບິ່ງຄັກໆເນາະ Korea Standard ນີ້ ທາງໜ້ານີ້ແມ່ນຂົວເກົ່ານີ້ແຫຼະເນາະ, ກຳຊ້າຍນີ້ກັບກຳຂວານີ້ແມ່ນທາງເວັ້ນ. ມີຫຼັກຂັ້ນທຸກໆ 2 ແມັດ 2 ແມັດ 2 ແມັດ ພີ່ນ້ອງ. ກຳຊ້າຍບ່ອນເຮັດຂົວກໍເປັນສັງກະສີຂັ້ນ ເທຢາງຈົບເຈືອເນາະ. ເຖິງຈະບໍ່ດີສຸດນະພີ່ນ້ອງ ແຕ່ກໍຖືວ່າດີພໍສົມຄວນເດ້. ລົດບັນທຸກມາໜັກໆ ຂີ່ມາກໍຍັງບໍ່ເປັນຫຍັງເນາະ ຢູ່ບ້ານຫຼັກ 7. ເຖິງຈະບໍ່ຄືປະເທດອື່ນ ແບບວ່າມາດຕະຖານ 100 ຫັ້ນນະເນາະ ແຕ່ກໍຖືວ່າດີສຸດໃນລາວແລ້ວ ຊາວບ່າວຄຳເຫັນມານະ ທາງເວັ້ນແບບນີ້. ໂອ້ ຄັກໆ ບ້ານຫຼັກ 7 ພີ່ນ້ອງ. ອັນນີ້ກໍໄດ້ຕັ້ງຢູ່ພູນ້ອຍເນາະ ໂອເຄຢູ່ເດ້ ຖືວ່າເປັນ standard ເປັນແບບຢ່າງທີ່ດີເນາະ. ຄວນເອົາບົດຮຽນຕົວນີ້ໄປໃຊ້ໃນຈຸດອື່ນໆ ພີ່ນ້ອງ. ຄັກໆໆ ຄັກຈົນຢາກຖ່າຍພຸ້ນແຫຼະ ແບບວິດີໂອເນາະ. ບໍ່ແມ່ນຄັກລ້າໆເດ້ເນາະ ຖ່າຍໃຫ້ເຫັນນຳກັນວ່າ ໂອ້ standard ເຂົາສູງອີ່ຫຼີ ເກົາຫຼີນະ. ກີ້ນີ້ກາຍບໍ່ນ້ຳອຸ່ນນະພີ່ນ້ອງ ບໍ່ນ້ຳອຸ່ນບ້ານໜອງອໍ້. ຫຼັກ 20 ນີ້ກໍມີບໍ່ນ້ຳອຸ່ນເດ້ເນາະ. ມີຫຍັງນີ້ຄືໂຍນປຶ້ມຖິ້ມອັນນີ້ ບໍ່ຢາກຮຽນໜັງສືແລ້ວບັດນີ້ ບໍ່ເຂົ້າໃຈ. ບ້ານນາແປນະພີ່ນ້ອງເອີຍ. ມີນາແປ ມີນ້ຳແປເນາະ. ນີ້ກໍເປັນບ້ານໜຶ່ງ ບ້ານໃຫຍ່ນີ້ກໍໄດ້ ໂອເຄເດ້ເນາະ. ນາຫາດ ນາແປ. ຖ່າຍມາຝາກກັນໃນປັດຈຸບັນ ຊ່ວງກາງເດືອນນັ້ນເນາະ ກາງປີ 2025. ໂອ້ ປະເມີນຊ້າແທ້ເນາະ ສະໝອງ. ຂົວຕົວນີ້ນີ້ບໍ່ໄດ້ແປງພີ່ນ້ອງ ຂົວຕົວນີ້ບໍ່ໄດ້ແປງ ຍັງໃຊ້ໄດ້ຢູ່ວ່າຊັ້ນຊະເນາະ. ຄັນຂົວນ້ອຍຫຼາຍແມ່ນແປງ ເພິ່ນກໍຊິມີການເຊີເວສຳຫຼວດຫັ້ນແຫຼະ. ແຕ່ນີ້ໄປດ່ານນ້ຳພາວກໍ 16 ກິໂລແມັດເນາະ ນ້ຳພາວ ນາແປ ທົ່ງແປຊີ້ນະ. ບັນຍາກາດ ຄວາມຂຽວງາມກຳລັງມາເຢືອນເນາະ. ບາງຈຸດກໍຂຽວແທ້ຂຽວວ່າ ບາງຈຸດກໍກຳລັງເລີ່ມປົ່ງເນາະ. ຢູ່ເຂດໂຊນດຽວກັນຢູ່ ແຕ່ວ່າ ບໍ່ຄືກັນເນາະ ເລື່ອງຂອງການເຕີບໂຕ ເລື່ອງຂອງນ້ຳໃນວ່າຊັ້ນຊະ. ມີການກໍ່ສ້າງກັງຫັນລົມເດີພີ່ນ້ອງເດີເນາະ ເຂດນີ້ກໍໄດ້ ເຂດລາວເຮົາເນາະ ຕັ້ງຕົ້ນກັງຫັນລົມໃກ້ໆພຸ້ນ ເຂດຊາຍແດນລາວເຮົານະ ກໍຊິເປັນແຫຼ່ງທ່ອງທ່ຽວໃໝ່ຂອງເມືອງຄຳເກີດອີກເນາະ ຈຸດນີ້. ນີ້ ທົ່ງແປ ນັບແຕ່ນີ້ໄປຮອດຫຼັກ 20 ແລ້ວແມ່ນ 20 ຫຼັກພີ່ນ້ອງ. ເພິ່ນເລີຍຮ້ອງວ່າ ຈຸດນີ້ແມ່ນຄ້າຍທະຫານຝຣັ່ງເສດເກົ່າເນາະ ເຂດທົ່ງແປນີ້. ມີລົດຖັງ ມີອາວຸດຕ່າງໆນີ້ເຕັມຢູ່ນີ້ ຕາມຕຳນານຫຼັກ 20 ເພິ່ນເລົ່າສູ່ຟັງເນາະ. ຂີ່ໄປຮອດທາງຫຼັກ 20 ແລ້ວເພິ່ນຮ້ອງວັນຫຼັກ 20 ຢູ່ຫັ້ນ ວ່າຊັ້ນເດເນາະ. ທົ່ງແປບ້ານເຮົາ. ແວ່ຊື້ຊີ້ນນະພີ່ນ້ອງ. ຊື້ຊີ້ນຊື້ໄຂ່ ໝາກໄມ້ໝາກຕອກກະໄດ້. ບັກອຶໄດ້ບັກແຕງຢູ່ເນາະ ຫຼາຍເຄື່ອງຢູ່ເດ້ເນາະ ຫຼາຍກວ່າຕະຫຼາດໜອງອໍ້ຫຼາຍເຄື່ອງໂຕນີ້ ໂອເຄເລີຍ. ມາແວ່ຊື້ໄດ້ພີ່ນ້ອງ ຕະຫຼາດທົ່ງແປເນາະ. ນີ້ບ້ານທົ່ງແປເນາະ ເຫຼົ້າເຂົ້າຢອງຢູ່ນຳທາງພີ້ໄດ້ເບິດພີ່ນ້ອງເອີຍ. ເພິ່ນວ່າປະເພນີບ້ານເນາະ ຢອງເຫຼົ້າເຂົ້າໄປແຄມນອກພີ້ ຄອກໝູຄອກງົວກໍຢູ່ນອກພີ້ ນີ້. ກໍຊິເປັນກຸສະໂລບາຍຫັ້ນເນາະ ເພິ່ນວ່າຄາລຳ ກໍຊິແປວ່າຢ້ານງູຢ້ານງ້ຽວຫັ້ນນະ ມາກິນໜູກິນເອີຫັ້ນເນາະ. ເພາະວ່າເລົ້າເຂົ້ານີ້ບາງເທື່ອກໍມີໜູ ມີແມງໄມ້ ມີຫຍັງຊີ້ນະເນາະ ໂຕໜູໂຕຫຍັງກໍຊິມາກິນເຂົ້າ ງູກໍຊິນຳມາກິນໜູຫັ້ນ ອັນຕະລາຍວ່າຊັ້ນເດເນາະ. ກຸສະໂລບາຍຂອງເພິ່ນໜ້າຈະເປັນປະມານຫັ້ນແຫຼະ. ບ້ານເຮືອນແຄມທາງກໍເປັນຕາຢ້ານເດ້ ເວລາລົດເສຍຫຼັກອີ່ຫຍັງມານີ້ ໂອ້ ສົມຄວນພີ່ນ້ອງ. ຂອບເຂດທາງຊາຍແດນໄປຫຼັກ 20 ພີ່ນ້ອງ. ເອົາ ໄປຕໍ່ບໍ່ຄຳກໍໄດ້ ໄປຊາຍແດນນ້ຳພາວ. ກົນຈັກນີ້ຄືວ່າຫຼາຍແທ້ເນາະຢູ່ນີ້ ເຮັດອີ່ຫຍັງເນາະ? ເພິ່ນວ່າເພິ່ນຊິສ້າງເຂື່ອນບໍ່ພີ່ນ້ອງ? ເຂື່ອນນ້ຳພາວບໍ່ເນາະ? ນີ້ ລົດຈົກ ລົດດ້າມ ລົດລາກ ລົດດຸດ ແທຣັກເຕີ ຄົບຢູ່ນີ້. ໂຄງການກໍ່ສ້າງເຂື່ອນນ້ຳພາວພີ່ນ້ອງ ຢູ່ໃກ້ຊາຍແດນນີ້ແຫຼະ ປະມານ 10 ກວ່າຫຼັກເນາະ ກໍຈະຮອດຊາຍແດນຫວຽດນາມ. ຂົວນ້ຳບໍ່ໂດດນະພີ່ນ້ອງ ກໍຈະຮອດຊາຍແດນແລ້ວຕອນນີ້ ໃກ້ໆນີ້ແຫຼະ. ລົດໄປລົດມາກໍມີຫຼາຍຢູ່ ແຕ່ວ່າແນ່ນອນເນາະ ສ່ວນຫຼາຍກໍເປັນລົດບັນທຸກ ເປັນປະເພດລົດພ່ວງລົດຫຍັງທັງນັ້ນພີ່ນ້ອງເນາະ. ລົດໂດຍສານສ່ວນຕົວກໍມີຢູ່ ແຕ່ກໍບໍ່ຫຼາຍພໍປານໃດ. ຈະມີດ່ານກວດເບື້ອງຕົ້ນຢູ່ນີ້ເນາະ ທະຫານ ກ່ອນເຂົ້າສູ່ຊາຍແດນພີ່ນ້ອງ. ໂຄ້ງກໍໂຄ້ງແທ້ໂຄ້ງວ່າເລີຍເນາະ ນີ້ກໍໄດ້. ໂອ້ ຕິດເປັນຕິດເນາະ ລົດຢູ່ນີ້. ເຫັນບໍ່ບັດນີ້ ຈຸດນີ້ພີ່ນ້ອງ ລົດເມໂງ່ຍເນາະ ບ່ອນນີ້ ຫວ່າງທິດສອງທິດກ່ອນນີ້ ຫຼີກບໍ່ຫວິດ ຖືກຄັນດື້ກໍດື້ ພີ່ນ້ອງ ລົດເມນັ້ນເນາະ. ລົດຕິດກັນນີ້ຍາວຢຽດເລີຍເນາະ. ຄັນວ່າໄປເລື້ອຍໆນີ້ກໍຊິບໍ່ນັ້ນເນາະ ແຈ້ງເອກະສານນີ້ຕໍ່ຄິວກັນຍາວເລີຍ. ທາງກໍເປັນທາງບໍ່ໃຫຍ່ຫຼາຍຫັ້ນນະເນາະ ບ່ອນຫຼີກກັນກໍມີປະມານໜຶ່ງ. ບາງເທື່ອນີ້ກໍ ໂອ້ ດົນເຕີບໄດ້ໃຊ້ເວລາແກ້ໄຂນະ. ນີ້ ແຍ່ກັນໄປແຍ່ກັນມາພີ່ນ້ອງ. ເອົາ ລົດໃຫຍ່ຄັນນັ້ນມັນຍອມແລ້ວເນາະ. ສຸດທ້າຍກໍມາຮອດຊາຍແດນແລ້ວເດີພີ່ນ້ອງເດີ. ລົງແຈ້ງປຶ້ມແຈ້ງບັດກ່ອນບາດນີ້ ຈຶ່ງວ່າກັນ. ໂອ້ ລົດຂົນສົ່ງໜາແໜ້ນເລີຍພີ່ນ້ອງເອີຍ. ນີ້ ເຄື່ອງກໍ່ສ້າງເຕັມ ຖັງຊີມັງບັກໃຫຍ່. ດ່ານນ້ຳພາວເນາະ. ຂ້າມຊາຍແດນພີ່ນ້ອງ. ຈຸດນີ້ແມ່ນຊາຍແດນ. ຂົວນ້ຳຕວງເນາະ. ກໍຄຸ້ມແທ້ຄຸ້ມວ່າເດ້ພີ່ນ້ອງເອີຍ. ເອົາ ຄືໄປນຳກັນເນາະ ໄປຫວຽດຖ່າຍບໍ່ໄດ້ຊາຍແດນເນາະ ເພາະເພິ່ນບໍ່ໃຫ້ຖ່າຍ. ລາວເຮົາກໍຖ່າຍໄດ້ປະມານໜຶ່ງຫັ້ນແຫຼະ ຊາຍແດນກໍໄດ້. ດຽວຄັນຖ້າເປັນໄປໄດ້ຊິຖ່າຍໜ້ອຍໜຶ່ງໃຫ້ເບິ່ງ ຕິດຕາມໄປນຳກັນພີ່ນ້ອງ. ອອກຈາກຊາຍແດນຫວຽດນາມແລ້ວພີ່ນ້ອງ. ນີ້ ຊາຍແດນຢູ່ເທິງພຸ້ນແຫຼະ ເພິ່ນຮ້ອງວ່າ ເກືອເຂົາວ່າຊັ້ນເດເນາະ ເກືອເຂົາເກົາແຈວ ແປວ່າຊາຍແດນເກົາແຈວ. ທຳມະຊາດບ້ານເຂົາເນາະ ເສັ້ນທອງເສັ້ນທາງ. ຈົບຂ່າວແລ້ວພີ່ນ້ອງ ພົບກັນໃນຄລິບໜ້າເນາະ. ສຳລັບຄລິບນີ້ກໍຂໍຂອບໃຈເນາະ. ຂໍອະນຸຍາດຂັບລົດກ່ອນ ປະເທດເພິ່ນນີ້ຕ້ອງລະມັດລະວັງເດ້ເນາະ ຄວາມໄວເກີນ 50-60 ກໍບໍ່ໄດ້ເດ້ນະ ປັບໃໝເດ້ເນາະ. ຕ້ອງໄດ້ມີສະຕິຕະຫຼອດເວລາ. ບາຍບາຍ.